ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ລົງຕິດຕາມການນຳເຂົ້ານ້ຳມັນເຊື້ອໄຟຈາກສາທາລະນະລັດປະຊາຊົນຈີນ ຢູ່ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ. ຂ່າວສານອຸດສາຫະກຳ ແລະ ການຄ້າລາຍງານວ່າ ວັນທີ 11 ມີນາ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະ ໄດ້ລົງພື້ນທີ່ຕິດຕາມສະພາບການນຳເຂົ້ານ້ຳມັນເຊື້ອໄຟຈາກສາທາລະນະລັດປະຊາຊົນຈີນ ຢູ່ດ່ານສາກົນບໍ່ເຕັນ ເພື່ອຮັບປະກັນການສະໜອງນ້ຳມັນໃຫ້ມີຄວາມຕໍ່ເນື່ອງ. ການຕິດຕາມສະພາບຕົວຈິງກ່ຽວກັບການຈະລາຈອນຂອງລົດຂົນສົ່ງນ້ຳມັນ ແລະ ຂັ້ນຕອນການຜ່ານດ່ານ ເພື່ອອຳນວຍຄວາມສະດວກ ແລະ ເຮັດໃຫ້ການຂົນສົ່ງມີຄວາມຄ່ອງຕົວຂຶ້ນ. ເຈົ້າໜ້າທີ່ພາສີປະຈຳດ່ານແຈ້ງໃຫ້ຊາບວ່າ ເປັນການນຳເຂົ້າປົກກະຕິ ແລະ ເອກະສານແຈ້ງເຂົ້າກໍສາມາດແຈ້ງເຂົ້າກ່ອນລ່ວງໜ້າຕາມລະບຽບການ. ນອກນັ້ນ, ທ່ານລັດຖະມົນຕີໄດ້ລົງຕິດຕາມສາງເກັບນ້ຳມັນໃນເຂດຊາຍແດນບໍ່ເຕັນ. ຜູ້ຮັບຜິດຊອບຂອງຫົວໜ່ວຍທຸລະກິດໄດ້ຮັບການລາຍງານຕໍ່ທ່ານລັດຖະມົນຕີວ່າ ການນຳເຂົ້າໄດ້ຮັບການອຳນວຍຄວາມສະດວກຈາກເຈົ້າໜ້າທີ່ເປັນຢ່າງດີ ແລະ ນ້ຳມັນກໍສາມາດສະໜອງໄດ້ປົກກະຕິ ແລະ ເປັນປະຈຳ. ພ້ອມນີ້ກໍໄດ້ລົງກວດກາປ້ຳນ້ຳມັນໃນບັນດາຕົວເມືອງ ເພື່ອໂອ້ລົມກັບຜູ້ປະກອບການ ແລະ ກໍເຫັນວ່ານ້ຳມັນຍັງສາມາດສະໜອງ ແລະ ໃຫ້ບໍລິການເປັນປົກກະຕິຢູ່ແຂວງຫຼວງນ້ຳທາ.